ກິນຢາຄຸມມື້ທີເທົ່າໃດດີທີ່ສຸດ, ປອດໄພທີ່ສຸດໃນການຖືພາ, ໃນການຄຸມກຳເນີດ ແລ້ວເຮົາເລີ່ມຕົ້ນກິນມື້ໃດ? ອີງຕາມຄຳສອນຂອງອາຈານ ສາດສະດາຈານຊ່ຽວຊານດ້ານນີ້ເນາະ, ເພິ່ນວ່າກິນຢາຄຸມເລີ່ມຕົ້ນມື້ທຳອິດຂອງວັນເປັນປະຈຳເດືອນ, ຄືມື້ທຳອິດກໍເລີ່ມກິນມື້ເມັດທີໜຶ່ງ, ເມັດທີໜຶ່ງ ແລ້ວກໍກິນຕາມລູກສອນນັ້ນແຫຼະ. ແລ້ວມື້ທີໃດທີ່ມັນປອດໄພທີ່ສຸດ ແມ່ນມື້ທີເຈັດ, ເມັດທີເຈັດ ເມັດທີແປດຂຶ້ນໄປເນາະ ຈະປອດໄພ, ປອດໄພທີ່ສຸດສຳລັບຄຸມກຳເນີດ. ນີ້ແຫຼະ ເມັດທີເຈັດ ເມັດທີແປດ ຮ່ວມເພດໄດ້ເນາະ, ເມັດທີແປດ ຮ່ວມເພດໄດ້ ປອດໄພທີ່ສຸດ.